ສະບາຍດີທຸກໆຄົນ, ມື້ນີ້ບ່າວວີຊິພາມາທ່ຽວປ່າ, ມາສຳຫຼວດປ່າທາງຈຳປາສັກ ສປປ ລາວ. ອັນນີ້ຢູ່ທາງແຖວເຂດຊາຍແດນ. ອັນນີ້ຈະເປັນທຳມະຊາດອ້ອມຮອບປ່າດົງພົງໄພ. ອັນນີ້ຈະມີຕົ້ນອີ່ສັງນີ້ ຕົ້ນໃຫຍ່ໆງາມ ເຫັນບໍ່ພີ່ນ້ອງ? ສູງໆເລີຍ. ທຳມະຊາດກະຖືວ່າອຸດົມສົມບູນ. ຈັກໜ້ອຍຍາມໜໍ່ໄມ້ນີ້ກໍຖະໜັດເດ້ນີ້ ໜໍ່ໄມ້ຫຼາຍ. ອັນນີ້ແມ່ນກໍໄຜ່. ນີ້ຈັກໜ້ອຍກໍຝົນຕົກລົງມາກໍຮອດຍາມລະດູເຫັດ ເຫັດເຜາະ ໜໍ່ໄມ້. ໂອ້ຍ ອາຫານບ້ານເຮົາ ບໍ່ອຶດບໍ່ຢາກພີ່ນ້ອງເອີຍ. ມາແຕ່ຝົນຕົກລົງມາ ຍາມແລ້ງນີ້ກໍຊິອຶດຊິແດ່ໜ້ອຍໜຶ່ງ. ຈັກໜ້ອຍກໍຍາມຝົນນີ້ກໍອາຫານປູປານານ້ຳ. ອັນນີ້ກໍແມ່ນຮ່ອງເນາະ ບໍ່ແມ່ນຫ້ວຍ ເປັນຮ່ອງທຳມະຊາດ ຮ່ອງທຳມະຊາດ ຮ່ອງປາຍນາ. ຄິດເຫັນສະໄໝອະດີດ ແຕ່ຂ້າຍັງນ້ອຍ ໃສ່ເບັດກົບເບັດປາ. ໂອ້ ອັນນີ້ກໍລະວັງກໍໄຜ່ ໜາມໄຜ່ ຕີນສອດເດ້ນີ້ ເກືອບສອດນີ້. ໜາມຢາກຫຼາຍ ຍ່າງຕາມຫ້ວຍຕາມຮ່ອງ. ນົກໜູປູປີກໍບໍ່ມີດອກພີ່ນ້ອງເອີຍ ກໍຢາກເບິດໄປແລ້ວ. ອາຫານກໍບໍ່ຄ່ອຍ ສັດ ໃຄແນ່ແຕ່ເປັນພວກທຳມະຊາດ ເປັນພືດ ເປັນອັນນີ້ເນາະ ເປັນເຫັດ ເປັນກົບເປັນຂຽດກໍພໍມີຢູ່ ແຕ່ວ່ານົກນີ້ກໍບໍ່ຄ່ອຍມີນີ້. ອັນນີ້ແມ່ນປາຍນາເນາະ ເປັນລົມທຳມະຊາດພີ່ນ້ອງເອີຍ ລົມທຳມະຊາດ. ພີ່ນ້ອງ ຊິພາມາເບິ່ງປ່າເຫັດເຜາະນີ້ ຄັນເປັນລັກສະນະແບບນີ້ເອີ້ນວ່າປ່າເຫັດເຜາະເດ້ນີ້. ໂອ້ ເປັນຕາອອນຊອນເລີຍ ເປັນໃກ້ດົງນານີ້ ເຫັດເຜາະອອກນີ້ ຝົນຕົກພີ່ນ້ອງເອີຍນີ້. ປ່າເຫັດເຜາະໂລດເດ້. ຄັກປານຫຍັງເລີຍ ຝົນຕົກນີ້. ດຽວ EP ຕໍ່ໄປ ບ່າວວີຊິພາມາແກງເຫັດເຜາະ ພາໄປກິນເຫັດເຜາະແຊບໆໂລດນີ້ ເຫັດເຜາະອອກນີ້ ແກງເຫັດເຜາະໃຫ້ FC ເບິ່ງ ກິນເບິ່ງນີ້. ມີແຕ່ປ່າເຫັດເຜາະເບິດ ປ່າບໍ່ຮົກເນາະ ປ່າເນາະ ເປັນປ່າ ປ່າໂຄກ ຕົ້ນໄມ້ກະບໍ່ໃຫຍ່ ສ່ວນຫຼາຍກໍແມ່ນມີແຕ່ຕົ້ນອີ່ຫຍັງນີ້ ຕົ້ນຈິກ ຕົ້ນຮັງ ຕົ້ນຈິກກັບຕົ້ນຮັງ ອັນນີ້ໜ້າຈະເປັນໄມ້ເຂົາເຈົ້າມາເລື່ອຍແລ້ວ ຄືຊິແມ່ນເລື່ອຍດົນເຕີບ ໄມ້ປີກ ໄມ້ໄຟໄໝ້ ເຫຼືອແຕ່ປີກໄມ້. ປາດ ໄມ້ ໂອ້ ຕົ້ນນີ້ງາມນີ້ ຈັກແມ່ນໄມ້ຫຍັງພີ່ນ້ອງເອີຍນີ້ ເຫຼືອແຕ່ແມ່ນປີກ ນີ້ ນີ້ຍັງດີໆນີ້. ແຕ່ເຂົາເຈົ້າບໍ່ເລື່ອຍອອກ ໂກນມັນນີ້. ອັນນີ້ເຂົາເຈົ້າຖິ້ມເລີຍນະນີ້ ຖິ້ມເລີຍ ບໍ່ໄດ້ເອົາ ນີ້ເອົາບໍ່ໄດ້ ເປັນໄມ້ປີກເນາະ. ໂອ້ ເຮັດຟືນເຮັດຖ່ານ ອັນນີ້ເຂົາເຈົ້າຖິ້ມ ໄມ້ສອດ. ອັນນີ້ເປັນເຫງົ້າມັນ ເຫງົ້າຂອງໄມ້ນີ້ ເຮັດຕັງເຮັດໂຕໄດ້ຢູ່ເດ້ນີ້ ເພາະວ່າມັນໄກແດ່ ນີ້ຕ້ອງໄດ້ຂ້າມຫ້ວຍ ຂ້າມຮ່ອງມາອີກ ຈຶ່ງເຂົາຈະເອົາໄປບໍ່ໄດ້ ອີກຢ່າງມັນກໍໄກ ຂ້າມໄຮ່ຂ້າມນາມາຫຼາຍຖ້ຽວ ເຂົາກໍເລີຍບໍ່ໄດ້ເອົາເມືອນີ້ ໄມ້. ໂອ້ ປ່າທາງບ້ານພີ່ນ້ອງເປັນຈັ່ງໃດ ຄືກັນຢູ່ບໍ່? ຄືກັນບໍ່ກັບປ່າບ້ານບ່າວບີ? ລົມເຢັນດີ ມີສຽງນົກກະບອກມັນຮ້ອງ. ມີແຕ່ກົກຈິກກົກຮັງ ຈິກກົກຮັງສ່ວນຫຼາຍ. ນີ້ ເລື່ອຍໄມ້ເດ້ ໄມ້ອີ່ສັງນີ້ ຈິກບໍ່? ເບິ່ງໄມ້ນີ້ຄືຊິແຂງດີເດ້ໄມ້. ຈິກ ນີ້ ເຫຼືອແຕ່ໄມ້ປີກພີ່ນ້ອງເອີຍ ກໍເຫຼືອໄປ. ພີ່ນ້ອງຮູ້ບໍ່ວ່າໄມ້ໃຜເຂົາຕັດມານີ້ເປັນໄມ້ຫຍັງນີ້ ຖິ້ມຢູ່ນີ້? ອັນນີ້ເຂົາເຈົ້າ ບ່າວບີຄິດວ່າໜ້າຈະເປັນໄມ້ຊາວ ໄມ້ຊາວໃຫຍ່ໄຂ່ມົດແດງ. ພີ່ນ້ອງເຄີຍເຫັນບໍ່ ໄມ້ຊາວໃຫຍ່ໄຂ່ມົດແດງ? ເຂົາເຈົ້າຈະເອົາຫວດເດ້ ເອົາຫວດ ຫຼືວ່າອັນນັ້ນແບບສະບິງມັດໃສ່ຢູ່ເທິງປາຍ ແລ້ວກໍເຂົາເຈົ້າກໍຈະເລາະແຍ່ໃນປ່ານີ້. ນີ້ໜ້າຈະເປັນໄມ້ຊາວໃຫຍ່ໄຂ່ມົດແດງ ເຂົາເຈົ້າຖືເມືອບໍ່ໄດ້ນີ້ ເຂົາເຈົ້າປະຖິ້ມມານີ້. ນີ້ເບິ່ງເດີພີ່ນ້ອງເດີ ໄມ້ຊາວໃຫຍ່ໄຂ່ມົດແດງ. ໂອ້ ອັນນີ້ຈະເປັນຖຽງຊາວບ້ານເນາະ ເປັນຖຽງ ຖຽງນາ ເຂົາເຈົ້າຍາມນາ ຄືຫຼັງຈາກທີ່ກ່ຽວເຂົ້າແລ້ວ ເຂົາເຈົ້າກະລົງເມືອບ້ານ ບໍ່ໄດ້ຢູ່ນາຕໍ່. ອັນນີ້ເປັນຖຽງບາງ ຖຽງບໍ່ທັນຮ້າງ ບໍ່ມີສິ່ງຂອງມີຄ່າເນາະ ມີແຕ່ເປັນຖຽງທຳມະດາ ເຂົາເຈົ້າກໍປະຖິ້ມແບບນີ້ແຫຼະ. ມື້ນີ້ຊິພາ FC ພາພີ່ນ້ອງໄປເບິ່ງ ໄປສຳຫຼວດເບິ່ງເນາະ. ຂໍອະນຸຍາດເດີ ຂໍອະນຸຍາດເຈົ້າຂອງຖຽງເດີ. ເປັນໄມ້ຢ່າງດີ. ໂອ້ ເບິ່ງລັກສະນະໄມ້ຄືຊິແມ່ນ ອັນນີ້ເປັນສະພາບຖຽງ. ໂອ້ ຍັງດີໆຢູ່ເດ້ໄມ້ນີ້. ອັນນີ້ເປັນຂີ້ໄຟ ຄືຂີ້ໄຟ. ເບິ່ງລັກສະນະຖຽງເບິ່ງ ຄືໂຍດໆເດ້ເນາະນີ້ ເສົາເອນທັງຂ້າງເລີຍ. ເສົາເອນເດີພີ່ນ້ອງເອີຍ ເສົາເອນເດີ. ອັນນີ້ເທິງເບື້ອງໃນ ເບື້ອງໃນບໍ່ມີຫຍັງພີ່ນ້ອງ. ອັນນີ້ຈະເປັນຖານພະເນາະ ນີ້ ເຫັນບໍ່ພີ່ນ້ອງ? ເປັນຮ້ານພະ. ອັນນີ້ຈະເປັນຮ້ານພະ ເພາະວ່າທາງນີ້ຈະ ສະນັ້ນຖືສາສະໜາພຸດ. ຂ້າງໃນກໍບໍ່ມີຫຍັງ. ໄປ ລົງໄປບັດນີ້. ໂອ້ ໄມ້ດີເດ້ ໄມ້ລຸ້ນດີ. ອັນນີ້ແມ່ນຊານເນາະ ຊານຖຽງ. ນີ້ ໄດ້ແມງໝີ່ພີ່ນ້ອງ ແມງໝີ່ ແມງໝີ່ເດ້ ເຕັມເລີຍພຸ້ນ. ສັ່ງບ່ອນດຽວນີ້ ແມງໝີ່ຍາມແລງນີ້ ແມງໝີ່ຫຼາຍໆແຖວບ້ານນີ້. ອັນນີ້ແມ່ນຕົ້ນມັນໂດນແລ້ວເນາະ. ນີ້ ເບິ່ງລັກສະນະຄືມັນເຫີມນີ້ ກຳລັງເຫີມເດ້ນີ້. ຂວັນບໍ່ມີເດ້ ກຳລັງເຫີມພີ່ນ້ອງເອີຍ. ເບິ່ງ ລອງເບິ່ງຈັກໜ່ວຍຈັກໃດນີ້ ເປັນຫຍັງເລີຍເດ້. ພີ່ນ້ອງ ໝາກມ່ວງປ່າເດ້ ໝາກມ່ວງປ່າ ມາລ້າງກໍໄດ້ເນາະ ໝາກມ່ວງທຳມະຊາດ. ມີຢາງຢູ່ເດ້ນີ້ ໝາກມ່ວງປ່າຢາງຫຼາຍນີ້. ອ້ ສົ້ມສຸດຍອດເລີຍ. ລັກສະນະແບບ ງົວປ່າຍັງມີຂິວໆ ໜ້ອຍໜຶ່ງນະພີ່ນ້ອງ. ໂອ້ ອັນນີ້ຈະເປັນໂຮງຮ່ຳເດີນີ້ ໂຮງຮ່ຳເນາະ. ໂຮງຮ່ຳກໍຄືບ່ອນໃສ່ເຂົ້າ ບ່ອນໃສ່ເຂົ້າ. ໂອ້ ຄືມາຫຼົ່ນແຮງແທ້. ມອງຫຼົ່ນມື້ໜຶ່ງນີ້ ດັງຕຸ້ມໂລດ. ອັນນີ້ແມ່ນວິວທຳມະຊາດ ອ້ອມຮອບຖຽງນາ. ອັນນີ້ແມ່ນຖຽງ. ປາດ ໄຮ່ນາທາງເບື້ອງ ວາວີ ທຳມະຊາດ ທຳມະຊາດງາມຕາ. ໂອ້ ອັນນີ້ແມ່ນກົກສາດ. ອັນນີ້ຈະເປັນຖຽງເນາະ ຖຽງເຂົາເຈົ້າເມືອຢູ່ບ້ານ ຫຼັງຈາກທີ່ແລ້ວກ່ຽວເຂົ້າ ບາງຄອບຄົວກະ ຖ້າວ່າໄດ້ເຮັດມັນ ເຂົາເຈົ້າກະຢູ່ນາ ຢູ່ນາເລີຍ ແລ້ວມັນກະເມືອຢູ່ບ້ານ ບາງຄົນກະຢູ່ນາ. ອັນນີ້ບໍ່ສະດວກເນາະ ບໍ່ມີໄຟຟ້າກະລຳບາກ ບໍ່ມີນ້ຳອີກ. ອັນນີ້ເຂົາເຈົ້າກະເມືອຢູ່ບ້ານນີ້ ຈັກໜ່ອຍຝົນຕົກນີ້ກະເຂົ້າມານາຄືນເນາະ. ອັນນີ້ທຳມະຊາດອ້ອມຮອບພີ່ນ້ອງ. ອັນນີ້ຈະເປັນທາງເນາະ ທາງເຮັດໃໝ່ ບ້ານດອນໂດ ບ້ານດອນໂດກຳລັງຊິອອກໄປທາງເສັ້ນໃຫຍ່ ອັນນັ້ນເສັ້ນຊາຍແດນຫຼັກ 12 ບ້ານນັ້ນເສັ້ນຊາຍແດນ ທາງເບື້ອງໜ້ານີ້ແມ່ນພູ ຂ້າມໄປນີ້ແມ່ນ ອັນນັ້ນປະເທດໄທເຮົາເນາະ. ເຮັດຫຍັງຄຳ? ລົດເຈົ້າບໍ່? ເຫັນບໍ່ພີ່ນ້ອງ? ໃສ່ ໂອ້ ໂອ້ ເຝົ້າລົດ. ໃສເຮືອນເຈົ້າ? ເຮືອນເຈົ້າຢູ່ໃສ? ອັນນີ້ກໍຖຽງຢູ່ເນາະ. ໂອ້ ດີໄຊງາມເດ້ນີ້ ບໍ່ສູງ ມີບ່ອນນັ່ງກິນເຂົ້າ. ອັນນີ້ຈະເປັນກອກ ກອກເອົາມື ກອກກັບມືຢູ່ ເອົາຕົວນີ້ ເບິ່ງບໍ່ຂຶ້ນເນາະ ຕ້ອງຢູ່ດົນໆນີ້. ອາດ ຂອງແທ້. ເຄີຍເຫັນເບັດກົບບໍ່ພີ່ນ້ອງ? ມີເບັດກົບເລີຍນີ້ ເບັດໃສ່ກົບໃສ່ປາ ເອີ້ນເບັດເນາະ. ອັນນີ້ ຂອງແທ້ເລີຍ. ນີ້ຈະເປັນປ່າ ສະໄໝບ່າວວິເປັນເດັກນ້ອຍ 10 ປາຍກວ່າປີ. ໂອ້ ບ່ອນລ້ຽງງົວ. ອັນນີ້ຈະເປັນປ່າລ້ຽງງົວສະໄໝແຕ່ກີ້ ບັດນີ້ ດຽວນີ້ກໍເປັນປ່າ ເປັນສວນຄົນມັນ ເຂົາເຈົ້າວ່າໄດ້. ງົວຄວາຍດຽວນີ້ກໍກິນຫຍ້າບໍ່ໄດ້ພີ່ນ້ອງເອີຍ ມີແຕ່ສວນໄຮ່ສວນມັນ ເປັນຕາລຸໂຕນ. ລ້ຽງງົວລ້ຽງຄວາຍກໍຍາກແຫຼະດຽວນີ້ ລ້ຽງບໍ່ໄດ້. ໂອ້ ຂອງແທ້ເລີຍ ຍົກຄໍເລີຍ. ເອີຍ ງູອີສັງ ຕາໃຫຍ່ນີ້. ກະຕອນນີ້ບ່າວວິກໍກຳລັງເດີນທາງກັບແລ້ວເນາະ. ກະຂໍຂອບອົກຂອບໃຈພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເດີ ທີ່ຮັບຊົມຮັບຟັງໃນ EP ກະເປັນວິດີໂອທຳອິດຂອງຂ້າພະເຈົ້າທີ່ເປີດກ້ອງເນາະ ໄດ້ກະຜິດພາດປະການໃດກໍຂໍໂທດຂໍອະໄພນຳເດີ ເພາະວ່າເປັນວິດີໂອທຳອິດທີ່ໄດ້ມາພາກສຽງ ແລ້ວກະຖ່າຍສົດເລີຍເນາະ ໃຫ້ພີ່ນ້ອງມາເບິ່ງມາເຫັນບ້ານເມືອງວ່າເປັນຈັ່ງໃດ ລະດູແລ້ງ ເຂົາເຈົ້າ ອັນນັ້ນ ເຮັດຈັ່ງໃດໃນລະດູແລ້ງ ລະດູຝົນ ກະຕາມວິຖີຊີວິດຂອງຄົນໄຮ່ຄົນສວນ ກະຢູ່ແຕ່ໄຮ່ແຕ່ນາພີ່ນ້ອງ. ໃກ້ປີໃໝ່ມາຮອດແລ້ວ ກໍຂໍໃຫ້ທຸກທ່ານທຸກຄົນ ພໍ່ແມ່ມີຄວາມສຸກ ຄວາມຈະເລີນໃນໜ້າທີ່ການງານ ສົມຫວັງ ລ່ຳລວຍ ເງິນທອງກອງແກ້ວ ອາຍຸໝັ້ນຂວັນຍືນ ຢູ່ດີມີແຮງ. ຂໍກ່າວຄຳວ່າສະບາຍດີ.